ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າມາເອົາກົກເມືອດແອພີ່ນ້ອງເອີຍ. ນີ້ກົກເມືອດແອຢູ່ນຳໂຄກເດີ ນີ້ແຫຼະນີ້ ຢູ່ນຳໂຄກ ກົກເມືອດແອ ມັນຊິເປັນເປືອກແບບນີ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ນີ້ສະໝານແຜເດີ ໃບມັນນີ້ເດີ ຜູ້ໃດເປັນບາດເປັນແຜ ນີ້ ຫຍ້ຳເອົາໃບມັນນີ້ ຕຳເອົາໃບມັນມາພອກໃສ່ບ່ອນບາດນີ້ ມັນຊິດີ ຊິຫຸ້ມໄວເດີພີ່ນ້ອງເດີ. ນີ້ໝາກມັນກໍເປັນກົກເມືອດແອນີ້ ນີ້ ຜູ້ໃດເປັນໄອເດີພີ່ນ້ອງເດີ ຜູ້ໃດເປັນໄອນີ້ຂູດເອົານີ້ ຂູດອອກກ່ອນ ເປືອກດຳໆມັນນີ້ ຂູດອອກ ນີ້ຂູດ ແລ້ວກໍມາຕັດ ຜ່າແຊ່ນ້ຳກິນເດີພີ່ນ້ອງເດີ ຄ່ອຍຈິບກິນ ຊິດີໄອເດີພີ່ນ້ອງເດີ ດີໄອເດີ. ຜູ້ໃດເປັນໄອ ໄອບໍ່ຢາບໍ່ເຊົາເດີ ລອງເອົາມາກິນເດີພີ່ນ້ອງເດີ. ມີຢູ່ດອກແຕ່ລະທ້ອງຖິ່ນນະ ບໍ່ອຶດກົກເມືອດແອນີ້ເດີພີ່ນ້ອງເດີ. ນີ້ທີ່ຢູ່ນຳໂຄກນີ້ເດີ ເອົາໄປໃຊ້ເດີພີ່ນ້ອງເດີ ມາກິນນຳໃຊ້ເດີ. ຖ້າຜູ້ໃດເປັນບາດເປັນແຜກໍເອົານີ້ແຫຼະ ໃບມັນນີ້ລະ ມາຕຳໆໆ ຫຼືຫຍ້ຳໆ ໂພະໆໃສ່ ຊິດີ ຊິຈອດໄວ ເປັນບາດເປັນແຜກໍໄດ້. ຖ້າເຮົາບໍ່ຢາກແຊ່ນ້ຳກິນກໍຂູດເອົານີ້ແຫຼະ ຂູດເອົານີ້ມາອົມກິນໂລດເດີພີ່ນ້ອງເດີ. ນີ້ໆ ຂູດເອົາໄປ ແລ້ວກໍມາຫຍ້ຳໂລດແຫຼະ ມາຫຍ້ຳອົມກິນເດີພີ່ນ້ອງເອີຍ. ຜູ້ໃດເປັນໄອເດີພີ່ນ້ອງເອີຍ ອັນຜູ້ຂ້າບ່າວຖາວອນມາແນະນຳ ມາແບ່ງປັນໃຫ້ຮູ້ຈັກນຳກິນນຳໃຊ້. ເອົາ ຢູ່ດີມີແຮງເດີພີ່ນ້ອງເດີ.